ນັ້ນແຫຼະບໍ່ໄດ້ແລ້ວ ຕອກເລີຍ ມັນຈັ່ງແໜ້ນຄັກ. ແຊບ ຄືເປັນຄຶ່ງແຂນນີ້ແຫຼະ. ເອົາເລີຍແກ ເຮັດລົງຂີ້ຕົມນີ້ແຫຼະ. ເອົາ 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 ລົງ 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 ກູຈັກຄືໝູ່ລົງນີ້ ລົງໄມ່ໄດ້ ຕາຍ ແມ່ ອ່ານ ອ່ານ ເຫັນບໍ່? ໄດ້ແລ້ວ ຕົວບໍ່ ໄດ້ ໄດ້ ເບິ່ງແຫຼະ ແບບນີ້ກໍຍັງອັນນັ້ນ ພີ່ນ້ອງເອີຍ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈອຍ ເຊໂປນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນມື້ນີ້ ບ່າວຈອຍໄດ້ເດີນທາງເຂົ້າມາ ມື້ນີ້ວັນທີ 10 ເດີນທາງເຂົ້າມາອັບເດດບ້ານໜອງຄອງພີ່ນ້ອງເນາະ. ນີ້ປະກອບເລີຍ ຊ່າງເພິ່ນເຮັດໄວວ່າສອງມື້ ຫຼັງຈາກເຮົາໄປຊື້ຕີນເສົາ ໄປຊື້ຫຍັງມາໃຫ້ພີ່ນ້ອງເນາະ ກໍຊ່າງເພິ່ນຕົກລົງໄດ້ລາຄົງລາຄາແລ້ວ ເພິ່ນກໍເຮັດແລ້ວພີ່ນ້ອງ. ແມ່ນໆ ຢາກໃຫ້ມັນແລ້ວໄວໆທີ່ສຸດ ຝົນມັນຕົກ ທາງເຂົ້າມາຍາກແລ້ວພີ່ນ້ອງ. ໃຊ້ແຕ່ເລື່ອຍແລ້ວເນາະ ເລື່ອຍມືແລ້ວເນາະ ຈາດໆ ແລ້ວບໍ່ມີໄຟເດ້. ໂອ້ ກັບ ເອົາເລີຍແບບນີ້ ເລີຍ ມັນມີໂຕໜຶ່ງຫັ້ນ ໂຕຄັກໆ ຫັ້ນເນາະ ໂຕດຳສີສົ້ມຫັ້ນ ໂອ້ຍ ຄັກ ອັນນີ້ນະຍາກ. ໂຕໜຶ່ງນະຄັກອີ່ຫຼີ ຂ້ອຍກໍລືມ. ດຳສີສົ້ມນະ ເຫັນບໍ່ ເຮົາຕັດກໍຍັງໄດ້ ອັນນີ້ຄືເຮົາຍ້ອມເລີຍໂຕນີ້. ເຂົ້າຢູ່ບໍ່ ຊະໂຕນີ້ເຂົ້າຄັກຢູ່ບໍ່? ເຂົ້ານະ. ເລື່ອຍນີ້ເຂົ້າຄັກບໍ່ວະ? ຕັດດີຢູ່ບໍ່? ເຮົາຢູ່ດອກ ຖ້າມັນປາກນີ້ ໄມ້ນີ້ ໄມ້ໄອ້ຄາງໜີບນີ້ ທັງໝົດມັນມີຈັກໂຕ ເຈົ້າໃສ່ໝົດນີ້? ໝົດໂຕນີ້ ໂຕຂອງເຂົາເອົາມາໃຫ້ ຍັງບໍ່ເວົ້າໂຕນີ້ນະ ເກົ້າໂຕບໍ່? ເກົ້າໂຕ ໂຕນີ້ສາມໂຕນະ ໄມ້ໂຕ 2 ແມັດນີ້ ເກົ້າໂຕກໍເປັນ 12 ແມ່ນບໍ່? ນີ້ເຮົາເອົາຂອງເຂົາມາໂຕນີ້ ໂຕເກົ່ານີ້ລະວ່າ ໂຕນີ້ ແລ້ວກໍໂຕນັ້ນ ສາມໂຕນີ້ ສາມໂຕສັ້ນນີ້ບໍ່ພໍແມ່ນບໍ່? ໂຕນີ້ ມັນມີທັງເທິງ ແລະ ທັງລຸ່ມເດ້ເນາະ. ອໍ ສະແດງວ່າຂ້ອຍສັ່ງນະ ຂ້ອຍຕອນຂ້ອຍໃຫ້ເຂົາເລື່ອຍ ເອົາແຕ່ທາງລຸ່ມ ທາງເທິງເຂົາບໍ່ໄດ້ເອົາ. ນັ້ນມັນຈັ່ງບໍ່ພໍນະ. ແມ່ນ. ຂ້ອຍກໍລືມ ຂ້ອຍຄິດວ່າຢູ່ເທິງບໍ່ໄດ້ໃສ່ ໂຕທາງນີ້ ໂຕທາງເກາະເກີຍນີ້ນະ. ໂຕເຊຈະເວົ້ານີ້ ໃສ່ຄືກັນເນາະ. ໃສ່ຄືກັນເດີ. ເຮົາບໍ່ໄດ້ໄລ່ເອົາເດ້ ນັ້ນແຫຼະມັນຈັ່ງບໍ່ພໍເດີ. ເຂົາບໍ່ໃສ່ນີ້ມັນປີ້ນແລ້ວແຫຼະ. ບໍ່ ຂ້ອຍຄິດວ່າໃສ່ແຕ່ທາງໜ້າ ໄມ້ຂໍ້ສອງທາງໜ້າແລ້ວກໍພໍນະ ແລ້ວກໍເອົາໄມ້ກາດເລີຍນະ. ມັນກໍມີໃຈ ອັນທາງເທິງມັນກໍນັ້ນແຫຼະເນາະ ມັນກໍປິວເລີຍ. ນີ້ພີ່ນ້ອງເພິ່ນປະກອບແລ້ວ ໂອ້ ງາມຈົບເຈືອໄດ໋ ລາວກໍຝີມືລາວກໍນະ. ຕີນມັນເຈົ້າກຽນໝົດແລ້ວບໍ່ ແຕ່ລະຕີນບໍ່? ຍັງຢູ່. ກຽນໜ້ອຍໜຶ່ງ ກຽນແລ້ວຍັງເຫຼືອ 80 ບໍ່ ກຽນແລ້ວ? ແມ່ນ. ບໍ່ແມ່ນມັນຫຼຸດ 80 ບໍ່? ບໍ່ໄດ້ຫຼຸດຕິ? ບໍ່ໄດ້ຫຼຸດ. ໂອເຄ ໂອເຄ ເພາະວ່າເຮົາຕ້ອງການເຮັດຕ່ຳພີ່ນ້ອງ ບໍ່ໄດ້ເຮັດສູງເດ້. ມາຕໍ່ໃສ່ກັບຕີນຕັ້ງອີກ ກໍຊິໄດ້ພຽງແມັດ 10 ເນາະ ພຽງແອວເຮົານີ້ລະ. ພໍດີເຮົາບໍ່ໄດ້ຕ້ອງການສູງເນາະ ມັນແບບຢູ່ແບບນີ້ແຮງລົມແຮງນັ້ນແຫຼະ. ເບິ່ງເຮືອນເພິ່ນແຕ່ລະຫຼັງເອີຍ ເຫັນສູງຫຍັງ. ຄັນເຮັດສ່ຳນັ້ນມັນຊິສູງໂພດເດ້ເນາະ ສາວບົວໄທ ເພາະວ່າຢູ່ນີ້ມັນສູງເນາະ. ພໍດີງາມ ພໍດີງາມ ວ່າງ່າຍ ສະດວກສະບາຍແມ່ເຖົ້າ. ສະບາຍແມ່ເຖົ້າເພິ່ນຂຶ້ນລົງ. ຄິດຊິວ່າແມ່ເຮົາຢ້ານລົມ ກັບເພິ່ນກໍຊິຢ້ານຄືກັນແມ່ເຖົ້າ. ລະແກະບໍ່? ໂອ້ ບໍ່ໄດ້ຊື້ກະທິງແດງມາສູ່ກິນເລີຍເວີຍ. ບໍ່ເອົາ ມີເງິນໃບນ້ອຍຢູ່ບໍ່? ນີ້ ມີໃຜຊິໄປຊື້ໃຫ້? ນ້ຳກໍຫຼາຍ ນ້ຳເຊກໍຫຼາຍແລ້ວເນາະ. ໃຜຊິຢັ່ງນ້ຳ? ລືມ ເຮົາກໍລືມ ຂໍໂທດຫຼາຍໆ ຂໍໂທດຫຼາຍ ໆ. ດຽວມື້ໜ້າອີກເຮົາມາ. ໂອ້ ກຳລັງໃຈກໍຢູ່ນີ້ແຫຼະ ຊ່າງເຫັນເຮົາກໍສ່ຳເຫັນຫຍັງແລ້ວ ເຂົ້າມາກໍດີໃຈໄດ໋ ເຮົາເຂົ້າມາເບິ່ງໜ້າງານ ແມ່ນບໍ່? ຄືເຮົາ ອັນນີ້ມັນ ເສົາໂຕນີ້ມັນເນົ່າແລ້ວນີ້. ອໍ ເຫັນນີ້. ອັນນີ້ ຢ່າມັນ ຢ່າມັນ ມັນຄືດອກເນາະ ມັນດອກກາງເນາະ. ຢ່າມັນ ເປັນຫຍັງດອກ ເພາະວ່າມັນນັ້ນເນາະ ເພິ່ນກໍຈະ ປາຍມັນບໍ່ເປັນຫຍັງ ຄັນຕີນມັນແລ້ວຍາກເດ້ ຢ່າມັນແຕກມັນນະ. ເຫັນ. ໄມ້ມັນກະປະມານນີ້ແຫຼະພີ່ນ້ອງ. ເວົ້າເລື່ອງໄມ້ໄດ້ແບບຊື່ ໄມ້ກົກ ອັນໄມ້ແດງພຸ້ນແຫຼະເນາະ ບໍ່ເຈົ້າເນາະ. ໂອ້ ຄັກເລີຍ. ບໍ່ມີ ເຂົາກໍ ຄືເຮືອນແມ່ເຖົ້າຢູ່ອາດສະພອນ ໄມ້ແດງ. ເວົ້າວ່າຢູ່ພູລະມີໄມ້ຫຼາຍ ກໍບໍ່ໄດ້ຫຼາຍເດ້ພີ່ນ້ອງເອີຍ ລະເບາະໄປຫາກະ ໄມ້ໃນພູບໍ່ໄດ້ອຶດ ໄມ້ເນື້ອອ່ອນຊື່. ມັນເປັນແຖວນີ້ນະພີ່ນ້ອງນີ້ ແຖວປ່າແຖວເຂົານີ້ ມັນເປັນໄມ້ເນື້ອອ່ອນ ຍັງເປັນໄມ້ເຂົາຖາງໄຮ່ໝົດແລ້ວເດ້ພີ່ນ້ອງ. ມັນບໍ່ມີໄມ້ງາມໆ ໄມ້ແຂງໆ ແຕ່ເກົ່າເນາະ. ໝົດແລ້ວບໍ່ ໄມ້ໃຫຍ່ໆ ເຮັດເຮືອນນີ້? ໝົດແລ້ວ. ກໍຄັນໄປເອົາ ເອົາໄກອີ່ຫຼີເນາະ. ໄກອີ່ຫຼີ. ເອົາຄວາຍແກ່ມາຄືເຂົາເວົ້າແຫຼະ ຄັນມີຄວາຍ ຄືຄັນມີຄວາຍລາກຄວາຍຈູງມາລະໄດ້ພີ່ນ້ອງໄປເອົາ. ມີບໍ່ເຈົ້າຂອງ ແບບວ່າເຮົາໄປເອົາຢູ່ໄກໆ ນີ້ ເອົາໄດ້ບໍ່? ແບບວ່າມີເຈົ້າຄົນອື່ນບໍ່ມີຕິ ເຈົ້າຂອງໄມ້ ເຈົ້າຂອງປ່ານະ? ເຈົ້າຂອງປ່ານີ້ ມີຢູ່ແລ້ວ. ມີບໍ່? ແບບວ່າອັນນີ້ປ່າຂ້ອຍເດີນີ້ ຂອງຂ້ອຍເດີນີ້. ແມ່ນ. ມີກັນບໍ່? ມັນກໍບາງເທື່ອກໍເຂດບ້ານຜູ້ນັ້ນຜູ້ນີ້ເນາະ. ເອົາເຂດບ້ານອື່ນກໍຢູ່ ປັບໃໝແມ່ນເນາະ. ໂອ້ ລາວຕັດໝົດເລີຍເດ້ແຖວນັ້ນເດ້ ລາວຕັດລົງໝົດເລີຍເນາະ. ດີຈັກມາ. ໂອ້ ຈັກໃໝ່. ເທົ່າໃດຊື້ຈັກນະ? 3 ລ້ານ. 3 ລ້ານ ກໍພໍໃຊ້ 3 ລ້ານ. ຄັນຊື້ໄວກວ່າຫັ້ນກໍໄດ້ໄປປາດໄມ້ໃຫ້ເຮົາເລີຍເດ້. ຕອນນັ້ນບໍ່ມີ ເຮົາໃຫ້ເຂົາປາດໝົດໄດ້ 8 ລ້ານພຸ້ນເດ້ ເຂົາກໍໄດ້ 8 ລ້ານປາຍ. 8 ລ້ານກັບ 7 ແສນ. ເຈົ້າກໍເລື່ອຍໄດ້ສ່ຳນີ້ຄືກັນບໍ່? ເລື່ອຍງາມສ່ຳນີ້ຄືກັນບໍ່? ໄດ້ສ່ຳນີ້. ກໍເຂົາເລື່ອຍກໍໂອເຄຢູ່ເດ້ ເຂົາເລື່ອຍກໍໄດ້ນະ. ອັບເດດໃຫ້ພີ່ນ້ອງເບິ່ງພີ່ນ້ອງເອີຍ. ຊ່າງເພິ່ນປະກອບແລ້ວມື້ນີ້ເລີຍເດ້ພີ່ນ້ອງ. ເພິ່ນຖາມວ່າຍົກມື້ໃດບາດນີ້. ດຽວເຮົາຊິໄປຖາມເຮືອນເຂົາ. ຖາມຜູ້ໃດລະບາດນີ້ເນາະ? ຖາມພໍ່ລະພຸ້ນແຫຼະ ເນາະ. ເບິ່ງສະພາບຂ້ອຍນີ້ ຂ້ອຍລະເມີຍ ມາມື້ໃດມີຂີ້ຕົມລະໄປຕິດຂ້ອຍ. ເອົ້າ ໜ້າຝົນສາຍລຸຍ ສະເໜ່ຂອງອັນ ລຸຍ ເດີນທາງໜ້າຝົນ. ລຸຍໂພດຫັ້ນນະ ແຕ່ລະອາຍໝູ່ເລີຍ. ອາຍຫຍັງວະ? ໄປຫານ້ອງໃຈສະພາບບັດນີ້ເພິ່ນແຮງແລ້ວນີ້. ສະເໜ່ຍາມຝົນກໍນັ້ນ. ໂອ້ຍ ຕີເຂົາສ່ຳນັ້ນແຫຼະ ບໍ່ໄດ້ແລ້ວ ຕອກເລີຍ ມັນຈັ່ງແໜ້ນຄັກ. ຄັນໄມ້ບໍ່ດີແຕກກ່ອນ ໝໍໄປຕຳເຂົາບາດນີ້. ຄັນໄມ້ບໍ່ດີ ໄມ້ໂຕລາວຕຳມັນຊິແຕກກ່ອນ ມັນບີບເຂົ້າແຮງເດ້. ສາກນີ້ກໍເຮັດເຮືອນໄດ້ ຕຳເຂົ້າໃຫ້ກໍໄດ້ ຄົບໄດ້ບໍ່ຊ່ອຍ. ເສົາສູງປະມານ ໃສ່ຕີນຕັ້ງພໍດີແມັດ 10 ພໍດີງາມເນາະ. ພໍດີອາຍະລາວຂຶ້ນງ່າຍ. ພໍດີເຂົາບໍ່ຂຶ້ນຍາກ. ເຮົາເບິ່ງຄືມັນຕ່ຳນີ້ ບັດໄປໃສ່ຕີນຕັ້ງແລ້ວກໍສູງ. ເອົາ ໂຕ ພາກັນເຮັດຫຍັງຢູ່ນີ້ບາດນີ້? ໂຕມາເຫັນ. ຝົນຕົກບໍ່ມື້ຄືນນີ້? ເມຍບໍ່? ເມຍ. ປຽກບໍ່? ແມ່ເຖົ້າເພິ່ນຢູ່ ລາວຢູ່ບໍ່? ຝົນຕົກມື້ຄືນນີ້ປຽກບໍ່? ປຽກແລ້ວເນາະແມ່ເຖົ້າເນາະ ຝົນຕົກບັກແຮງໜຶ່ງ ຕົກແຮງໄດ໋ມື້ຄືນນີ້ພີ່ນ້ອງ ແຮງອີ່ຫຼີລໍນີ້ ຢູ່ໃນເຮືອນບ່າວຈ່ອຍຈົນຢ້ານເດ້. ສັງກະສີເມທັນຊີດຕົກມາບໍ່ໄດ້ນີ້ໂຢ ຊ້ຳຢູ່ອັນນັ້ນ. ອີຫຍັງຄືນັ່ງຫົດນັ່ງລີ້ຢູ່ນີ້ບາດນີ້ນາ? ເອົາ ສະບາຍດີ FC ແດ່ ນັ່ງດີໆ ຕະຄູອໍໆ ແຮງມາລີ້ເດ້ມື້ນີ້ໄດ໋ເນາະ. ສະບາຍດີ FC ແດ່. ສະບາຍດີ. ນັ່ງລີ້ຢູ່ນີ້ ເຫັນແລ້ວບໍ່? ເຂົາເຮັດເຮືອນເຫັນແລ້ວບໍ່? ເຮີມໜຶ່ງບໍ່ ໜ້າຕາດົງ? ຈັກໜ້ອຍແລ້ວເນາະ. ອ້າວ ພໍດີແລ້ວ ພ້ອມຝົນນີ້ລະ. ບໍ່ຮອດເດືອນດອກ ປະມານອີກ ຫຼັງຈາກຍົກກໍໃຊ້ເວລາຢູ່ອາທິດໜຶ່ງກໍແລ້ວແຫຼະພີ່ນ້ອງ. ຝົນຕົກມື້ຄືນນີ້ປຽກບໍ່? ເຈົ້ານອນໃສເຈົ້າມື້ຄືນນີ້? ແບະນະ ແບະນີ້ບໍ່? ວ້າ ຕົວຮ້ອນແຮງ ເບິ່ງທາງນີ້ແຮງເຫັນພີ່ນ້ອງ ມັນໂຍດແຮງເດ້ ຝົນສະຝົນຟ້າ. ຝົນຕົກມາແລ້ວລຳບາກແດ່ແຫຼະ ກະຊິໃຫຍ່ກວ່າຫຼັງນີ້ເຕີບໜຶ່ງ ເຮືອນເພິ່ນພີ່ນ້ອງ ມັນເປັນໂຕເຮືອນ 3 ແມັດ 5 ຄູນ 4 ຄັນຊິເອົາ 4 ຄູນ 4 ມັນພັດເປັນສີ່ຫຼ່ຽມຈັດຕຸລັດໂພດ ມັນບໍ່ງາມອີກຫັ້ນນະພີ່ນ້ອງ. ກິນເຂົ້າແລ້ວ? ໄດ້ຫຍັງກິນມື້ນີ້? ຈາບານ. ຮະ? ຈາບານ. ຈາບັດ. ກະຢ່າວ່າ ຝົນຕົກບັດນີ້ ເມຍບັດນີ້ ປະຕວກຕະບືນບໍ່ເສຍ ບືນບໍ່ເສຍປະຕວກ. ເວົ້າວ່າຝົນ ວ່າຍົກເຮືອນນີ້ ຊວນນ້ອງໃຈເຂົ້າມາພີ່ນ້ອງ ເຫັນເສັ້ນທາງເຂົ້າມາແລ້ວ ໂອ້ຍ ລຳບາກໂພດ ກະໂຕບ່າວຈອຍເອງອາດຈະຍັງບໍ່ໄດ້ມາຊ້ຳ ມື້ຍົກນະ ມັນຕ້ອງມາຄ້າງມາຢູ່ນີ້ແຫຼະພີ່ນ້ອງ ເຖິງໃຈແຫຼະ ຄິດໄວ້ຢູ່ວ່າຊິມາຄ້າງຄືນຢູ່ເຂດນີ້ແຫຼະ ເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງເລີຍ. ຮ້ອນຫຼາຍ ຮ້ອນຫຼາຍ ອົບອ້າວເດ້ ຝົນຕົກ ຈັກໜ້ອຍນີ້ກໍກັບອອກແລ້ວພີ່ນ້ອງ ຢ້ານຝົນຕົກ ຝົນຕົກນີ້ ໂອ້ຍ ແຮງບັນໄລເລີຍ ຂາເມືອນີ້. ຈັກໜ້ອຍພານ້ອງເພິ່ນໄປເບິ່ງເຮືອນ ສູງປະມານແມັດ 10 ພີ່ນ້ອງເອີຍ ຈາກພື້ນດິນ ກະເບື້ອງໜຶ່ງແມັດ 10 ໂຕເກີຍມັນກະຈະຢູ່ແມັດໜຶ່ງ ກະພໍດີບັນໄດປະມານສາມຂັ້ນ ສະບາຍ ນ້ອງອາຍະ ນ້ອງເພິ່ນກັບແມ່ເຖົ້າເພິ່ນ ຂຶ້ນເຮືອນ ລົງເຮືອນ ຫາບນ້ຳຫາບໃນສະບາຍເລີຍ. ເປັນແນວໃດ ຄືລັກລີ້ຢູ່ແຈມຸມຄັກກະດັກກະດໍ? ໂອ້ຍ ພີ່ນ້ອງ ຈັກຊິເຮັດໃດເນາະ ສາວບ້ານປ່າບ້ານດອນ ບ້ານດອຍ. ໄປ ໄປເບິ່ງຊ່າງເພິ່ນເຮັດເຮືອນ. ຕຳເຂົ້າແລ້ວບໍ່ມື້ນີ້? ກລັອກນຳບໍ່ໂດຍ? ມາພີ້ ມາພີ້ ມາທາງນີ້. ຢູ່ໃສລະນາງເອກເນາະ? ໂອ້ ຮ້ອນອ້າວ ຮ້ອນອ້າວ. ຖືວ່າຢູ່ນີ້ກໍກວ້າງເຕີບແລ້ວ. ມາພີ້ລະ ມາຢືນຢູ່ນີ້ກໍໄດ້ ມັນຈັ່ງບໍ່ແດດເນາະປານໃດ. ກິນເຂົ້າກັບຫຍັງ? ບໍ່ມີອາຫານ. ຕາຍແລ້ວ ຊ່າງກໍບໍ່ມີແນວກິນຊ້ຳເນາະ. ກິນກັບຫຍັງ? ກິນກັບຜັກບໍ່? ຊ່າງວ່າຍັງບໍ່ໄດ້ກິນເຂົ້າທ່ຽງ ເພິ່ນວ່າຍັງບໍ່ມີອາຫານກິນເນາະ. ໂອ້ ເຮັດວຽກບັດນີ້ຕ້ອງມີອາຫານກິນແຫຼະ ຈັ່ງມີແຮງເນາະ. ນ້ອງຄອງໄປຕຳແຈ່ວສູ່ເພິ່ນກິນແລ້ວບໍ່? ຕຳແຕ່ແຈ່ວຫັ້ນແຫຼະສູ່ເພິ່ນກິນ. ປິ່ນມາພີ້ລະ ມາພີ້ ມາພີ້. ໂອ້ ແດດອອກແລ້ວບັດນີ້. ເອົາ ມາອັບເດດໃຫ້ອີກພີ່ນ້ອງເອີຍ. ຖາມເພິ່ນແລ້ວວ່າມື້ຍົກນີ້ມັນເປັນວັນສຸກພີ່ນ້ອງ ວັນທີ 12 ແມ່ນມື້ຍົກເຮືອນ. ອັບເດດໃຫ້ພີ່ນ້ອງເພິ່ນເບິ່ງເນາະ ວັນທີ 12 ມັນຊິໄດ້ຍົກຂຶ້ນລະ ຕັດຫຼັງຄາພາຍໃນມື້ນັ້ນໃຫ້ແລ້ວ ແລ້ວກໍຊິໄດ້ສັ່ງສັງກະສີເຂົ້າມາ ເພາະວ່າເຂົ້າສູ່ໜ້າຝົນແລ້ວຕ້ອງໄດ້ເຮັດເລັ່ງກັບຝົນຟ້າອາກາດເນາະ. ມາພີ້ລະ ມາພີ້ ແດດອອກລະ ມຸດເຂົ້າ ມຸດຢູ່ນະ. ເອີ ແດດອອກລະ. ທຳມະດາແທ້ກໍມື້ຍົກເຮືອນນີ້ກໍຕ້ອງມີກັບເຂົ້າກັບນ້ຳລ້ຽງເພິ່ນແຫຼະ ຊາວບ້ານມາຊ່ອຍແດ່ ກໍໜ້າຈະປະມານຫົກເຈັດຄົນແລ້ວພີ່ນ້ອງ. ເອົາເບິ່ງຕົວຈິງ. ມື້ຍົກເຮືອນນີ້ເອົາຫຍັງໃຫ້ເພິ່ນກິນ ນ້ອງຄອງ? ມື້ຍົກເຮືອນນີ້ ມີໄກ່ບໍ່? ມື້ຍົກເຮືອນຕ້ອງໄດ້ຫຼາຍຄົນເດ້ມາຊ່ອຍເນາະ. ຈັກຄົນໄດ້ຊ່າງ? ປະມານຈັກຄົນຍົກນີ້? 10 ກວ່າຄົນບໍ່? ນ້ອຍກວ່າຫັ້ນບໍ່ໄດ້ບໍ່? ຫ້າຫົກຄົນໄດ້ບໍ່? ບໍ່ແພ້ມັນແລ້ວ. ຫ້າຫົກຄົນບໍ່ໄຫວເດ້ຊ່າງເພິ່ນວ່າ. 10 ຄົນເນາະ 10 ກວ່າຄົນ. ໂອ້ ເອົາຫຍັງຊະໃຫ້ເຂົາກິນຊະບາດນີ້? ບືນຕ້ວຍບໍ່? ຈັບໄກ່ເລີຍເດີ. ນ້ອງຄອງມີຫຍັງໃຫ້ເພິ່ນກິນ? ບືນບໍ່ຕ້ວຍ? ແບະເດ້ ມີບໍ່ແບະ? ຈັບແບະກິນ. ໂອເຄ ພີ່ນ້ອງເອີຍ ອັບເດດໃຫ້ເພິ່ນເບິ່ງ. ນີ້ພີ່ນ້ອງ ວັນທີ 12 ນີ້ມື້ຍົກບ້ານນ້ອງຄອງເພິ່ນ. ເຮົາຍັງຫາລືກັນວ່າຊິເອົາຫຍັງໃຫ້ຊາວບ້ານເພິ່ນມາຊ່ອຍ. ຖາມຊ່າງວ່າຫົກຄົນໄດ້ບໍ່? ບໍ່ໄຫວແລ້ວວ່າ ຕ້ອງ 10 ຄົນພຸ້ນແຫຼະມາຍົກນີ້. ໂອເຄ ໂອເຄ ລາງເທື່ອບ່າວຈ່ອຍຄັນສະດວກກໍຊິແລ່ນລົດເຂົ້າມານອນພີ້ຄືນໜຶ່ງເລີຍ. ເບິ່ງຕົວຈິງກໍຝົນບໍ່ຕົກໜັກພີ່ນ້ອງເອີຍ. ເອົາ ພີ່ນ້ອງ ມາອັບເດດເລັກໆນ້ອຍໆເນາະ ທີ່ບ້ານນ້ອງຄອງເພິ່ນມື້ນີ້ ກະເພິ່ນຊິຍົກແມ່ນວັນທີ 12 ພີ່ນ້ອງ ວັນທີ 12 ຖືກວັນສຸກເນາະ. ເຂົາກໍມອບໃຫ້ເຮົາລະ ມື້ງາມມື້ໃດກະ ເພິ່ນກະ ໂອ້ ຄັນໄດ້ກໍຊິມານຳເຂົາເນາະ ສາວຜູ້ໄທເນາະ ມາມື້ຍົກເນາະ. ລາວເວົ້າໃສ່ຄົນ 10 ຄົນພຸ້ນໃດ ສ່ຳນັ້ນພຸ້ນແຫຼະ. ຫ້າຫົກຄົນບໍ່ໄຫວດອກ ບໍ່ໄຫວ. ຄັນໄດ້ລະມານອນຄືນໜຶ່ງ ມາຜູ້ດຽວ ແລ້ວມານອນຜູ້ດຽວເຈົ້າ. ໄດ້ຢູ່ດອກ ນີ້ນະ ເຮືອນລາວນີ້ ເຮືອນໂຕນີ້ເໝາະສົມໃນການນອນຢູ່ນີ້. ນອນຢູ່ລຸ່ມໄດ້ເນາະ ເພິ່ນເທິງໆ ເພິ່ນຊິໃຫ້ນອນ ແຕ່ວ່າ ຄະລຳບໍ່? ມີຄົນມານອນແລ້ວບໍ່? ເຮືອນລູກລາວເພິ່ນນອນແລ້ວບໍ່? ນອນຢູ່ ໃນເຮືອນລາວນີ້ ນອນໃນນີ້ໄດ້ ມີຜ້າຫົ່ມແລ້ວນອນແລ້ວ. ຕ້ອງໄປປຶກສາຜູ້ໃຫຍ່ເພິ່ນກ່ອນ ເພາະມື້ຍົກມັນອັນນັ້ນເດ້ ວ່າແຕ່ອາຫານການກິນນ້ຳໃນພ້ອມແລ້ວ. ແຕ່ວ່າບໍ່ໃຫ້ຖ້າ ຄັນໄດ້ກໍຍົກໂລດ. ເຮົາເວົ້າເຖິງສະພາບການເດີນທາງຂອງເຮົາ ຟ້າຝົນບໍ່ຕົກລະມາໄດ້. ຝົນຕົກ ນ້ຳຖ້ວມ ໂອ້ ເມືອກໍບໍ່ໄດ້ເດ້ຜູ້ດຽວພີ່ນ້ອງ ມັນຊິນອນກິນເຂົ້າລີງຢູ່ນີ້ແຫຼະ ມີແຕ່ຫ້ວຍກັບຫ້ວຍ. ໂອ້ຍ ຄ່າບ້ານໜອງຄອງແລ້ວນີ້ມີແຮງຂະໜາດ ສ່ຳຍົກພູເຂົາອອກຈາກອົກພຸ້ນແຫຼະ. ເຮົາເລາະແຖວທາງຍ່າງກໍນ້ຳຫ້ວຍຢູ່ ແຕ່ເຮົາອັນນັ້ນ ມາພີ້ຕິມັນເປັນໂຄນເປັນນັ້ນນະ. ເພາະວ່າພາລະກິດແບບນີ້ມັນຢູ່ໃນເດ້ ກໍເປັນປະສົບການເຮົາ ເຮົາຢາກລອງເບິ່ງ ແລ້ວກໍຢາກໄດ້ປະສົບການ ມອງວ່າໃນໝູ່ບ້ານທີ່ບໍ່ມີໄຟຟ້າ ໝູ່ບ້ານທີ່ຍາກທີ່ລົດໃຫຍ່ຈະເຂົ້າເຖິງ ເຮົາຊິແກ້ໄຂສະຖານະການແບບໃດ ເຮົາຊິແກ້ໄຂໜ້າງານແບບໃດ ເຮົາຊິວາງແຜນແບບໃດເນາະ. ແຕ່ເຮົາກໍເຮັດໄດ້ ແຕ່ເຮົາກໍເຮັດໄດ້ແລ້ວເດ້ມື້ນີ້ ເພາະວ່າບໍ່ໄດ້ເອົາໄມ້ຈາກຂ້າງນອກເລີຍ ເອົາໄມ້ແຕ່ຈາກໃນນີ້ພີ່ນ້ອງ ແລ້ວເຮົາຊິວາງແຜນໃນເມັດເງິນປະມານນີ້ ແລ້ວເຮົາຊິເຮັດໄດ້ສ່ຳໃດ ສ່ຳໃດພີ່ນ້ອງ. ເຮົາເຮັດໄດ້ປະມານນີ້ ເຮົາກໍດີໃຈແລ້ວ ແຕ່ກໍຖືວ່າແບກຄວາມກົດດັນຫຼາຍພີ່ນ້ອງ. ຖືວ່າຖ້າເຮົາເຮັດຜ່ານຫຼັງນີ້ ມື້ໜ້າເປົ້າໝາຍແມ່ນ ຖ້າໄດ້ເຮັດໃຫ້ອີກຜູ້ໜ້າກໍເຮົາຮູ້ແລ້ວ ເຮົາໄດ້ສ້າງແລ້ວ ເຮົາຮູ້ແລ້ວວ່າເຮັດໄດ້ ໄດ້ພີ່ນ້ອງເນາະ ກໍຈະໄດ້ເປັນປະສົບການຕໍ່ໄປ. ໂອເຄ ເສັ້ນທາງກັບເດີພີ່ນ້ອງເອີຍ. ໄປນຳກັນເລີຍບໍ່ ສາວບົວໄທ? ບໍ່ໄດ້. ຮະ? ບໍ່ໄດ້ ບໍ່ໄດ້ ລາວແຮ່ງພາໄປເນາະ ຄັນວ່າເອີເລີຍ ແຮ່ງໄປກຸລຸຍເລີຍ ໄປລະແມ່. ໄປບໍ່? ໄປ ເຈັບ ຄືເປັນເຄິ່ງແຂນນີ້ແຫຼະ. ເອົາເລີຍແກ ເຊັດລົງຂີ້ຕົມນີ້ແຫຼະ. ເອົາ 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 ລົງ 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 ກູຈັກຄືໝູລົງນີ້ ລົງໄມ່ໄດ້ ຕາຍແມ່ ອ່ານ ອ່ານ ເຫັນບໍ່? ເຮີລົງກະໂດດນະ ມັນດີແຫຼະ ໝົດ ເບິ່ງພີ່ນ້ອງ ມັນເປັນດິນສະໄຫຼລົງມາ. ດີແລ້ວ ມັນເປັນດີ ຄັນມັນລົງຢູ່ນ້ຳນີ້ແຮ່ງໜັກ. ເສັ້ນທາງກັບພີ່ນ້ອງ ເສັ້ນທາງເຂົ້າທາງອອກແລ້ວນີ້ນະ. ນີ້ ມັນເປັນດິນດາ ມັນເປັນດິນອັນນັ້ນລົງມາເນາະ ເປັນດິນ ດິນດາກ ດິນສະໄຫຼລົງມາ ດິນດາກ ແລ້ວກໍເປັນດິນດາກນະ ໄອ້ໜັງໝູນະ ມັນມື່ນປະ. ຢູ່ເວົ້ານະ ຊິເອົາມືເຮັດອັນນັ້ນ ເມື່ອທອດເອົານ້ຳມັນມັນບໍ່ ເມື່ອທອດນ້ຳມັນ ມັນຈະບໍ່ໄດ້ຊື້ນ້ຳມັນ. ໄປ ໄປ ໄປແລ້ວເດ້ ເບິ່ງຝົນມາລະ ຈະມັນຊິຕົກກໍມັນອອກວິດຄືໄດ້ເນາະ ວິດບໍ່? ຄົນອັນນັ້ນ ຄົນເຮັດບຸນ ມັນກໍຕ້ອງໄດ້ບຸນແຫຼະ. ເອີ ເອົາ ເຮົາມາຊົ່ວໂມງໜຶ່ງ ຢູ່ນຳເພິ່ນຊົ່ວໂມງໜຶ່ງເນາະ. ແມ່ນ. ແຕ່ເຮົາໄລ່ເສີມມາພໍດີເປັນ 3 ຊົ່ວໂມງ ຂາເຮົາກໍ 2 ຊົ່ວໂມງ. ຊິລົງທາງໃດບັດນີ້? ເອົາລະແກ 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 ບົນເຮົາປ້າ ຈູດແຕ່ລະ ເອີ ມາແຕ່ຫາໜໍ່ໄມ້ ບືນບໍ່? ໄດ້ແລ້ວເນາະ. ດີ. ເຕັມອ່ອງໄປອ່ອງລາວ ຝົນຕົກແລ້ວ ໜໍ່ໄມ້ອອກແລ້ວ. ໂອ້ ຫິວເຂົ້າແລ້ວ. ໄກເນາະ ເພິ່ນໄປຫາໜໍ່ໄມ້ເນາະ. ຫິວເຂົ້າແລ້ວ ອອກໄປນີ້ແຫຼະ ມັນຫາໝ່ອງກິນເຂົ້າ ກິນເຂົ້າຢູ່ບ້ານໜອງໄຈບໍ່ເທີ? ແມ່ນ. ໂອ້ຍ ເຮັດທາງເບິ່ງເລີຍເດ້. ໃຫ້ມັນແຫ້ງໜ້ອຍໜຶ່ງ ມັນບໍ່ແຫ້ງພໍ. ເຈົ້າຢ່າຈັບຄັກໄດ້ນະ. ອ້າວ ເນື້ອຈັບຄັກເລີຍເຮັດໄດ້ແລ້ວຫັ້ນແຫຼະ ມັນສະລິກຄ່ອຍຕົກໄດ້ຫັ້ນແຫຼະ ອາໄສດຶງໝູ່ນີ້ແຫຼະ ໄປ ໄປ ອ້າວ ໄປ ຕົກ. ໂອ້ຍ ພີ່ລະວ່າ ບໍ່ໃຊ່ວ່າ ພີ່ລະວ່າໃຫ້ໄລ່ບໍ່? ເອີ ໄມ່ເອົາແລ້ວ ຊອບໄລ່ເຈີ. ເອີຍ ຫຍັງກໍວ່າ ສະເໜ່ ສະເໜ່ ສະເໜ່ຂອງໜ້າຝົນກໍແບບນີ້ແຫຼະ. ເຮົາຈະຄິດວ່າມັນເປັນອຸປະສັກ ໃຫ້ຄິດວ່ານີ້ຄືສະເໜ່ຂອງໜ້າຝົນ. ບໍ່ຈ່ອຍຢາກໄດ້ເດ້ ສຳຜູ້ໃດເອີ ນີ້ເບິ່ງໂຕນີ້ກໍໄຮໄລ ໂຕນີ້ກໍຈ້ອງແລ້ວບັດນີ້ ນີ້ເບິ່ງ. ອໍ ໂຕນີ້ມັນຍັງບໍ່ມື່ນປານໃດໂຕນີ້. ບໍ່ມື່ນບໍ່? ມື່ນແຕ່ມັນສັ່ນນີ້ເດີ. ມັນສັ່ນ ແຕ່ຖ້າຝົນຕົກໃໝ່ໆ ມັນເປັນດິນດາກເລີຍພໍ່ແມ່ເອີຍ. ເອົາແນ່ເດີ. ຮະ ໂອ້ ຢູ່ທາງຫຼັງນີ້ນະ ສ່ຳຢູ່ອັນນັ້ນ ນີ້ ເອົາ ໂອ້ຍ ລົດຂ້ອຍ. ລ້າງກ່ອນ ລ້າງຕີນກ່ອນ ລ້າງດິນດາກອອກແລ້ວ. ໂອ້ຍ ທີ່ລ້າງກ່ອນນະ ຂ້າງໜ້ານະມືດມາ ມືດຍັງນ້ອຍ ຍັງລ້າງຢູ່ ຟ້າວອອກມັນວິດນີ້. ປານນັ້ນວ່າຢາກມາເບິ່ງເຂົາຍົກເຮືອນ ບໍ່ມາກໍຢ່າ. ມື້ແລ້ວເອົາ ບໍ່ໄດ້ມາຜູ້ດຽວ ບັດເຂົາໄປໄດ້ເນາະ. ໄດ້ເດີ ໂຕບໍ່ ໄດ້ ໄດ້ ໄດ້. ເບິ່ງນະ ແບບນີ້ກໍຍັງອັນນັ້ນ ພີ່ນ້ອງເອີຍ ຫຍ້າແຫຼະນີ້ ເຮົາໄປສວນຫຍ້າມັນໃຫ້ເພິ່ນລະພີ່ນ້ອງ. ເອົາ ເອົາ ເອົາອີກເທື່ອເດີ ໄປວິດໄລ່ໜອງໂຕນັ້ນກໍຍັງໄດ້ລົງອີກ ມັນມີໜອງຂ້າງໜ້າອີກ ເພາະມັນເປັນດິນນັ້ນພີ່ນ້ອງ ມັນເປັນດິນໂຄນດິນນັ້ນນະ ໜ້ອຍໜຶ່ງກໍ ຈັ່ງນັ້ນລົດມັນມື່ນ. ນີ້ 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 ໄຂ່ເດັດນີ້ພໍ່ນີ້ ນີ້ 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 ໄຂ່ໂຕທີ່ຍາຍເພິ່ນເຮັດກິນນະ ແນວໃດ? ນ້ຳ ນ້ຳອາເມລິກາ. ນ້ຳອະໄລ? ນ້ຳອາເມລິກາ. ບຸນເຮົາໄປເຮັດຫຍັງ? ດຽວມັນສະແລັດເຂົ້າໄປ. ໄປ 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 ໂອເຄພີ່ນ້ອງ ເດີນທາງ ກັບ ເດີນທາງປອດ ເດີນທາງປອດໄພເດີ. ຊົ່ວໂມງໜຶ່ງ. ອີກຊົ່ວໂມງໜຶ່ງພຸ້ນ ໄປ ເນາະ.